ອິນຊູລິນແມ່ນຫຍັງ ແລະ ສຳຄັນແນວໃດ? ໄປຟັງຄລິບນີ້ນຳກັນ. ອິນຊູລິນກໍຄືຮໍໂມນທີ່ຜະລິດມາຈາກຕັບອ່ອນ, ເຊິ່ງມັນຈະຜະລິດອອກມາທຸກເທື່ອທີ່ເຮົາກິນອາຫານເຂົ້າໄປ, ແລະກະອາຫານທີ່ເຮົາກິນເຂົ້າໄປຈະປ່ຽນເປັນນ້ຳຕານໃນເລືອດ. ຊຶ່ງອິນຊູລິນມີໜ້າທີ່ເປີດປະຕູນຳນ້ຳຕານເຂົ້າສູ່ເຊວໃນຮ່າງກາຍ ເພື່ອເປັນພະລັງງານໃຫ້ກັບຮ່າງກາຍເຮົາໄປໃຊ້ໃນແຕ່ລະມື້. ແຕ່ວ່າຖ້ານ້ຳຕານເຂົ້າມາຫຼາຍເກີນໄປ, ຕັບອ່ອນຂອງເຮົາກໍຕ້ອງຜະລິດອິນຊູລິນເພີ່ມຂຶ້ນ ເພື່ອທີ່ຈະຈັດການລະດັບນ້ຳຕານໃນເລືອດຈາກອາຫານທີ່ວ່າເຮົາກິນເຂົ້າໄປ. ແຕ່ຖ້າມື້ໃດທີ່ອິນຊູລິນເຮົາສູງຫຼາຍເກີນໄປ ກໍຈະປິດສະວິດການເຜົາໄຂມັນທັນທີ. ແຕ່ຖ້າອິນຊູລິນໃນຮ່າງກາຍເຮົາລົດລົງເມື່ອໃດ ກໍຈະເປີດສະວິດເຜົາໄຂມັນທັນທີ. ຖ້າວ່າອິນຊູລິນຂອງເຮົານັ້ນເຮັດວຽກບໍ່ໄດ້ເຕັມທີ່, ປະຕູເປີດພະລັງງານນັ້ນກໍຈະປິດ ບໍ່ເປີດອອກ ແລະ ນ້ຳຕານລົ້ນຢູ່ໃນເລືອດ, ແລະ ນັ້ນແຫຼະຄືຈຸດເລີ່ມຕົ້ນຂອງບັນຫາສຸຂະພາບ. ສະນັ້ນ ອິນຊູລິນສຳຄັນກັບທຸກຄົນເລີຍເດີ້, ບໍ່ໄດ້ກ່ຽວແຕ່ສະເພາະຄົນທີ່ເປັນເບົາຫວານເທົ່ານັ້ນ. ແລະ ໃຜຢາກຮູ້ກ່ຽວກັບອາການຂອງພາວະດື້ອິນຊູລິນມີຫຍັງແດ່, ກົດຕິດຕາມຊ່ອງນີ້ໄວ້ເລີຍ. ດຽວຄລິບໜ້າເຮົາຈະມາບອກລາຍລະອຽດ.